ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກາເລ ທະທັນຕິ ສັບປັນຍາ ວະທັນຍູ ວີຕະມັດສະລາ ກາເລນະ ທິນນັງ ອະລິເຍສຸ ອຸຊຸພູເຕສຸ ຕາທິສຸຕິ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແລະ ຂໍໂອກາດພໍ່ແມ່ຄູບາອາຈານ ຍາທ່ານໃຫຍ່ຄຳສະຫວ່າງ ພ້ອມທັງຄະນະສົງໝູ່ໃຫຍ່ ທຸກອາດທຸກອົງ ດ້ວຍຄວາມເຄົາລົບຢ່າງສູງຍິ່ງຂ້ານ້ອຍ. ຂໍຈະເລີນພອນໄປຍັງອອກຕົນຍາດໂຍມ ຜູ້ໃຈບຸນໃຈກຸສົນທັງຫຼາຍທີ່ໄດ້ມາຟັງເທດຟັງທຳໃນເທື່ອນີ້. ຕໍ່ໄປກໍຂໍໃຫ້ທ່ານທັງຫຼາຍເອົາມືລົງເດີ ນັ່ງຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້. ຮູ້ສຶກວ່າມາສະແດງທຳຢູ່ຫຼັກ 20 ແຕ່ລະເທື່ອ ໄດ້ຕຸ້ມຜ້າຫົ່ມຕະຫຼອດ ຮູ້ສຶກວ່າໜາວຕະຫຼອດ. ແມ່ນຢູ່ດອກເນາະ ແມ່ອອກເນາະ. ມາເທື່ອນີ້ກໍຄິດວ່າຊິບໍ່ທັນໜາວ ບາດມາພໍ້ຂອງຈິງແລ້ວ ໂອ້ ໜາວຕ່າງກັນກັບບ້ານອາດຕະມາແດ່ຈັກໜ້ອຍ. ສົມຊື່ກັບວ່າ ຫຼັກ 20 ເມືອງໜາວ ເມືອງຄຳເກີດ ເມືອງດິນແດນແຫ່ງຄວາມໜາວ. ມາເຫັນອອກຕົນຍາດໂຍມກະເຫັນແລ້ວກະເປັນຕາໜ້າອອນຊອນກັບທຸກທ່ານທຸກຄົນ. ໄດ້ຍິນວ່າ ໄດ້ຊາບວ່າ ເມືອງຄຳເກີດນີ້ ບາງຄົນ ຫຼາຍໆຄົນ ກະບໍ່ຄ່ອຍຮູ້ຈັກຄຳວ່າຂອງເລື່ອງຂອງກະຖິນ. ຄົນນີ້ບໍ່ຄ່ອຍເຮັດ ເຮັດບຸນກະຖິນນີ້ ວ່າມັນຊິເປັນຈັ່ງໃດ ແລະ ອານິສົງຊິເປັນຈັ່ງໃດ. ຄັນເຮົາມີຄຳຖາມກະຕັ້ງໄວ້ໃນໃຈກ່ອນເດີ ມັນຊິມີຊ່ວງເວລາຖາມຢູ່. ມີພໍ່ແມ່ຄູບາອາຈານເພິ່ນຊິມາໃຫ້ທຳມະຫຼາຍໆອົງ ເພິ່ນຊິໄດ້ມາໃຫ້ທຳມະ. ແຕ່ບັດນີ້ອອກຕົນຍາດໂຍມທີ່ໄດ້ມາເຮັດກະຖິນໃນເທື່ອນີ້ ຖືວ່າຫາຍາກ. ຖາມພະອາຈານໄມຕາເພິ່ນ ເພິ່ນບອກວ່າເມືອງຄຳເກີດນີ້ ມີຢູ່ສອງວັດ ສອງວັດນີ້ ຄືວັດອຸດົມວັດໜຶ່ງ ແລ້ວກະວັດນີ້ໄດ້ເຮັດບຸນກະຖິນ. ດັ່ງນັ້ນແລ້ວ ທຸກທ່ານທຸກຄົນກໍຕ້ອງທຳຄວາມເຂົ້າໃຈກ່ອນເດີ ບາດນີ້ ເລື່ອງຂອງກະຖິນນີ້ ບາງຄົນກໍຊິບໍ່ໄດ້ຮູ້ຈັກແດ່ຈັກເລັກຈັກນ້ອຍ. ເລື່ອງຂອງກະຖິນນີ້ ຄັນຊິເວົ້າຕາມຫຼັກແລ້ວ ເພິ່ນເອີ້ນວ່າຄືການທອດກະຖິນ. ຄຳວ່າການທອດຄືການວາງ. ກະຖິນຄືຫຍັງ? ກະຖິນນີ້ມັນແປໂດຍໄດ້ໃນສອງໄນ. ກະຖິນນີ້ ໄນທີໜຶ່ງ ມັນແປວ່າຄືການຕັ້ງ ຫຼື ອັນໝັ້ນຄົງ. ປະການທີສອງ ຄືໄມ້ສະດຶງ. ເປັນຫຍັງຄືເອີ້ນວ່າໄມ້ສະດຶງ? ເປັນຫຍັງຄືຄວາມວ່າໝັ້ນຄົງ? ໄມ້ສະດຶງ ຄັນແປຕາມບ້ານເຮົາກະຄືໄມ້ທີ່ຂຶງ. ໄມ້ທີ່ຂຶງນີ້ເພື່ອຊິເອົາມາຫຍັງ? ເອົາມາຫຍິບ, ເອົາມາປັກ, ເອົາມາຖັກ, ເອົາມາຮ້ອຍ. ຮ້ອຍເປັນຫຍັງ? ຮ້ອຍເປັນຜ້າ. ຮ້ອຍເປັນຜ້າແລ້ວອະນຸຍາດ ຜ້າຜືນນັ້ນກະອະນຸຍາດໃຫ້ແກ່ພິກຂຸສົງຜູ້ທີ່ຊິໄດ້ຮັບ. ເພິ່ນເລີຍປຽບເໝືອນວ່າ ປະດຸດດັ່ງວ່າ ຜ້າຜືນນີ້ນະ ປຽບເໝືອນເລື່ອນລອຍມາໂດຍນະພາອາກາດ ແລ້ວຕົກໃນທີ່ປະຊຸມສົງ ຊິໄດ້ຈຳເພາະເຈາະຈົງວ່າເປັນຂອງພິກສຸອົງໃດອົງໜຶ່ງກະຫາບໍ່ໄດ້. ເພາະວ່າຫຍັງ? ເພາະວ່າຜ້າທັງຫຼາຍທັງມວນນີ້ມັນມາແລ້ວ ກະຕ້ອງຍອມອະນຸມັດ ຫຼື ໃຫ້ສົງນັ້ນຈັດແຈງວ່າອົງໃດທີ່ຊິສົມຄວນໄດ້ຮັບກະຖິນຜືນນີ້. ບາດນີ້ກະຖິນນີ້ ຄັນຍ້ອນເຂົ້າໄປໃນທາງພຸດທະການນີ້ ປົກກະຕິແລ້ວນີ້ ຜ້າໃນຄັ້ງພຸດທະການນີ້ຫາຍາກ ອອກຕົນຍາດໂຍມ. ຜ້າໃນຄັ້ງພຸດທະການນີ້ຫາຍາກ. ຫາຍາກຈັ່ງໃດບໍ? ຄັນເວົ້າເຖິງຜ້ານີ້ ເພິ່ນໄປຫາຕາມ ສົບຕາມປ່າຕາມເຂົາ ມັນຫາຍາກເຖິງຂະໜາດນັ້ນ. ພະເພິ່ນກໍເລີຍໄປຊັກອະນິດຈາເດ້ ອະນິດຈາ ວະຕະ ສັງຂາລາ ນີ້ ອຸປາທະວະຍະທຳມິໂນ ດັ່ງທີ່ພະເພິ່ນໄດ້ເອົາມາໃຊ້ກັນຄູ່ມື້ນີ້. ເພາະວ່າຜ້າຫາຍາກ ໄປຫານຳໃສ ໄປຫານຳຜ້າທີ່ຫໍ່ສົບ. ເພິ່ນຫໍ່ສົບຢູ່ ບາງເທື່ອກໍຖືກນ້ຳເຫຼືອງ ນ້ຳຄຳ ນ້ຳນັ້ນນ້ຳນີ້ແດ່ ເພື່ອຊິເອົາມາຕັດ ເອົາມາຫຍິບ ເອົາມາຍ້ອມ. ອັນນັ້ນຄືຜ້າ ຜ້າຫາຍາກ. ແລ້ວບາດນີ້ ໃນເມື່ອຜ້າມັນຫາຍາກນັ້ນແຫຼະ ໃນຄັ້ງພຸດທະການ ພະພຸດທະເຈົ້າເພິ່ນເລີຍຊົງອະນຸຍາດ ຊົງອະນຸຍາດດ້ວຍຄວາມພະເມດຕາຂອງເພິ່ນ ວ່າເຫັນພິກສຸສົງນີ້ 30 ອົງ ເຂົາເອີ້ນວ່າພັດທະວັກຄີ ມາຫາເພິ່ນແລ້ວ ເມື່ອພາກັນເດີນທາງມາຫາເພິ່ນແລ້ວ ກະມີຄວາມປຽກ ເສື້ອຜ້າ ພວກຈີວອນ ຈີວອນກະຂາດລຸງລັງ ກະດ້ວຍຄວາມເມດຕາຂອງເພິ່ນຫັ້ນລະ ເພິ່ນກະເລີຍຊົງອະນຸຍາດຂຶ້ນ. ປົກກະຕິແລ້ວ ການຖວາຍອີ່ຫຍັງກະແລ້ວແຕ່ ການເຮັດບຸນອີ່ຫຍັງກະແລ້ວແຕ່ ຫຼື ຢ່າງເຊັ່ນ ການຖວາຍຜ້າອາບນ້ຳຝົນນີ້ ກະມີຄວາມເປັນມາ ຄືມີບຸກຄົນມາຂໍອະນຸຍາດ ແຕ່ວ່າພະພຸດທະເຈົ້ານີ້ຊົງອະນຸຍາດກະຖິນນີ້ຂຶ້ນເອງເລີຍ ໂດຍທີ່ບໍ່ມີຜູ້ໃດຂໍ. ເພິ່ນຊົງປະທານອະນຸຍາດເອງ ຄືການເຮັດກະຖິນນີ້ ເຮັດກະຖິນຂຶ້ນມາ. ບາດນີ້ ເມື່ອເພິ່ນຊົງອະນຸຍາດແລ້ວ ໃນການເຮັດກະຖິນຂຶ້ນມານີ້ ໃຫ້ເຮົາທຸກຄົນນີ້ ກະພາກັນເຂົ້າອົກເຂົ້າໃຈເດ້ບາດນີ້. ມັນຊິມີຄຳໜຶ່ງ ອາດຕະມາໄດ້ຍົກຂຶ້ນ ຍົກຂຶ້ນຄຳວ່າໃດ? ຄຳວ່າອີ່ຫຍັງ? ເຮົາໄປທອດງານບຸນກະຖິນນີ້ ພະເພິ່ນຊິມັກໃຫ້ຄຳເປັນຄາຖາສຸພາສິດ ຫຼື ເປັນພຸດທະສຸພາສິດວ່າຈັ່ງໃດ? ກາເລ ທະທັນຕິ ສະປັນຍາ ວະທັນຍູ ວີຕະມັດສະລາ ກາເລນະ ທິນນັງ ອະລິເຍສຸ ອຸສຸ ພູເຕສຸ ຕາທິສຸ ວິປະສັນນະມະນາ ຕັດສະ ວິປຸລາ ໂຫຕິ ທັກຂິນາ. ແປວ່າຫຍັງ? ແປຕາມຄວາມພາສາບ້ານເຮົາບອກວ່າ ທາຍົກເຫຼົ່າໃດເປັນຜູ້ມີປັນຍາ ປາສະຈາກຄວາມຕະໜີ່ ຫຼື ຂີ້ຖີ່ ມີໃຈເຫຼື້ອມໃສແລ້ວໃນພະອະລິຍະເຈົ້າທັງຫຼາຍ, ເປັນຜູ້ມີຄວາມປົກກະຕິຢູ່, ເປັນຜູ້ມີຄວາມຊື່ຕົງຄົງທີ່, ຮູ້ຈັກໃຫ້ທານໃນການຖືກຕ້ອງຕາມສະໄໝ, ທັກສິນາທານຂອງທາຍົກເຫຼົ່ານັ້ນຍ່ອມມີຜົນອັນໄພບູນ. ຮູ້ຈັກໃຫ້ທານໃນການຖືກຕ້ອງຕາມສະໄໝ ໝາຍຄວາມວ່າຈັ່ງໃດ? ການທານອີ່ຫຍັງກະແລ້ວແຕ່ນີ້ ຢ່າງເຊັ່ນ ຜ້າປ່ານີ້ ຊິທານເປັນ 100 ເທື່ອ 1000 ເທື່ອກະໄດ້ໃນວັດແຫ່ງໜຶ່ງ, ແຕ່ວ່າການທານກະຖິນນີ້ ການທອດກະຖິນນີ້ ການຖວາຍກະຖິນນີ້ ໄດ້ແຄ່ຄັ້ງດຽວຫຼັງຈາກອອກພັນສາ ຄືແຮມ 1 ຄ່ຳເດືອນ 11 ຈົນຮອດຂຶ້ນ 15 ຄ່ຳເດືອນ 12 ຄືເບິດ ກະແຄ່ໄດ້ແຄ່ເດືອນດຽວເທົ່ານັ້ນ ຫຼັງຈາກອອກພັນສາ. ແຕ່ວ່າຄັນເປັນຜ້າປ່ານີ້ໄດ້ 100 ເທື່ອ 1000 ເທື່ອ ແລະກະການຖວາຍທານກະຖິນນີ້ ຕ້ອງກຳນົດແຄ່ການ ຄື 1 ເດືອນເທົ່ານັ້ນ ອອກຕົນຍາດໂຍມ ແລະກະໄດ້ເທື່ອດຽວເທົ່ານັ້ນ. ຄັນວັດໃດຖວາຍສອງເທື່ອ ສາມເທື່ອ ກະບໍ່ແມ່ນກະຖິນ ກະຈັດເປັນວ່າຜ້າປ່າ ເປັນນັ້ນເປັນນີ້ໄປ. ແຕ່ກະຖິນນີ້ກະຕ້ອງໄດ້ວັດດຽວເທົ່ານັ້ນ. ຮູ້ຈັກໃຫ້ທານໃນການຖືກຕ້ອງຕາມສະໄໝ, ທັກສິນາທານຂອງທາຍົກເຫຼົ່ານັ້ນ ຍ່ອມມີຜົນອັນໄພບູນ, ໂດຍສະເພາະເປັນເຈົ້າພາບເຈົ້າສັດທາ ທີ່ພາກັນມາຮ່ວມເຮັດຮ່ວມທຳ ຮ່ວມສ້າງເກີດຂຶ້ນມານີ້. ບາດນີ້ບາງຄົນ ບາດນີ້ຊິນ້ອຍເນື້ອຕາມໃຈ ເອົ້າ ເຮົາບໍ່ແມ່ນເຈົ້າພາບເຈົ້າສັດທາເດ ແຕ່ຜູ້ຂ້ານີ້ຢາກມາຮ່ວມນຳເພິ່ນບຸນນີ້ນີ້ ຜູ້ຂ້ານີ້ຊິໄດ້ຄືກັນບໍ່ກັບເພິ່ນ? ບາງຄົນຊິເຂົ້າໃຈຈັ່ງຊີ້. ບາງຄົນຊິນ້ອຍເນື້ອຕາມໃຈ ແມ້ບໍ່ແມ່ນເຈົ້າພາບເຈົ້າສັດທາກະຢ່າ ແຕ່ວ່າໄດ້ມາຮ່ວມນຳເພິ່ນ. ຮ່ວມຫຍັງ? ໄດ້ມາຮ່ວມ 10 ກີບ 20,000 ກີບ 20,000 ກີບ ຫຼື 50,000 ກີບ ຫຼືເປັນຂອງສິ່ງຂອງຕ່າງໆນີ້ ບໍ່ວ່າຊິເປັນໂຕະ ເປັນຕັ່ງ ເປັນເຕັນ ເປັນໝາກອຶໝາກແຕງ ເປັນໄມ້ກວາດ ເປັນນັ້ນເປັນນີ້ ສິ່ງຂອງທັງຫຼາຍເຫຼົ່ານີ້ເປັນບໍລິວານໃດ໋. ຄັນເວົ້າເຖິງກະຖິນແລ້ວໆນີ້ ກໍຄືເປັນເລື່ອງຂອງຜ້າ, ແຕ່ວ່າເງິນທີ່ເຮົາເຫັນນີ້ ມື້ອື່ນເຮົາກໍຊິໄປທອດນີ້ ເປັນບໍລິວານຂອງກະຖິນ, ແຕ່ວ່າບໍລິວານນັ້ນ ກະສຳຄັນ. ເປັນຫຍັງຄືວ່າສຳຄັນ? ເພິ່ນກະຊິໄດ້ເອົາໄປເຮັດ ໄປທຳ ໄປສ້າງບູລະນະປະຕິສັງຂອນຄືເກົ່າ. ບໍລິວານນັ້ນກະສຳຄັນ. ແຕ່ວ່າເລື່ອງຂອງກະຖິນແລ້ວເປັນເລື່ອງຂອງຜ້າ. ບາດນີ້ບາງຄົນເຮົາມາທຳບຸນແລ້ວເນຍ ເຮົາມາທຳບຸນ ເຮົາມາເຮັດບຸນແລ້ວເນຍ ໃຫ້ພາກັນເຂົ້າອົກເຂົ້າໃຈວ່າ ແມ້ເຮົາຊິມີຈັກບາດກະຢ່າ ຫຼື ຈັກກີບກະຢ່າ ເຮົາກະມາເຮັດດ້ວຍຄວາມທີ່ມີຈິດໃຈອັນບໍລິສຸດ ຈິດໃຈອັນຜຸດຜ່ອງ ເຮັດໄປແລ້ວບໍ່ຄິດເສຍດາຍ ບຸນນັ້ນກໍບໍ່ໜ້ອຍເລີຍ. ພະພຸດທະເຈົ້າເພິ່ນບອກວ່າ ເຢ ຕັດຖະ ອະນຸໂມທັນຕິ ເວຍຍາວັດຈັງ ກະໂລນຕິວາ ນະ ເຕນະ ທັກຂິນາ ໂອນາ ເຕປິ ປຸນຍັດສະ ພາຄິໂນ. ສ່ວນທາຍົກເຫຼົ່າໃດ ໄດ້ກະທຳການຂວນຂວາຍ ຫຼື ອະນຸໂມທະນາໃນທານນັ້ນ, ທັກສິນາທານຂອງທາຍົກເຫຼົ່ານັ້ນກະບໍ່ໄດ້ບົກຜ່ອງໄປເລີຍ. ເພາະເຫດນັ້ນແລ, ຊົນທັງຫຼາຍເຫຼົ່ານັ້ນຍ່ອມເປັນຜູ້ມີສ່ວນແຫ່ງບຸນນັ້ນດ້ວຍ, ເພິ່ນວ່າ. ສະແດງວ່າເຮົາຖວາຍທານເນຍ ຖວາຍທານມາຊ່ອຍເພິ່ນ ຫຼື ໄດ້ກະທຳການຂວນຂວາຍ, ແມ້ໄດ້ໄປບອກປ່າວເລົ່າຂານ ບອກວ່າ ໂອ້ ມື້ອື່ນເດີ ວັດປ່າຜານາງຮອງມີງານບຸນກະຖິນ, ແມ້ແຕ່ບອກໄປຈັ່ງຊີ້ ບຸນນີ້ກໍບໍ່ໜ້ອຍເລີຍ. ແມ້ເຮົາບໍ່ໄດ້ເປັນເຈົ້າພາບເຈົ້າສັດທາກະຢ່າ, ເຮົາກໍໄດ້ມາຮ່ວມນຳເຈົ້າພາບເຈົ້າສັດທາ, ບຸນນີ້ກໍບໍ່ຕ່າງກັນ. ຈັ່ງຊີ້ໃດ໋ ອອກຕົນຍາດໂຍມ. ແລ້ວເພິ່ນກໍເລີຍບອກຕໍ່ໄປອີກ, ພະພຸດທະເຈົ້າວ່າ ບອກຕໍ່ໄປວ່າຈັ່ງໃດ? ຕັດສະມາທະເທ ອັບປະຕິວານະຈິດໂຕ ຍັດຖະທິນນັງ ມະຫັບປະລັງ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ. ເພາະເຫດວ່າ ເພາະເຫດນັ້ນແລ ຊັ້ນດອກ, ເພາະເຫດນັ້ນແລ ທ່ານທັງຫຼາຍນີ້ ເຮົາທັງຫຼາຍນີ້ ຄວນເປັນຜູ້ມີໃຈອັນບໍ່ທໍ້ຖອຍ ເມື່ອໃຫ້ທານໃນທີ່ໃດໆມີຜົນຫຼາຍ ກະຍ່ອມໃຫ້ທານໃນທີ່ນັ້ນໆເຖີດ. ເພາະເຫດວ່າ ບຸນນີ້ທັງຫຼາຍຍ່ອມເປັນທີ່ເພິ່ງແກ່ສັດທັງຫຼາຍ ທັງໃນໂລກນີ້ ແລະ ໂລກໜ້າສືບຕໍ່ໄປ. ຄຳແປເພິ່ນກໍມາປະມານນີ້. ໝາຍຄວາມວ່າຈັ່ງໃດ? ເມື່ອໃຫ້ທານໃນທີ່ໃດໆມີຜົນຫຼາຍ ກໍຄວນໃຫ້ທານໃນທີ່ນັ້ນໆເຖີດ. ໝາຍຄວາມວ່າ ມື້ອື່ນນີ້ເຮົາພາກັນມາຕັ້ງຈິດຕັ້ງໃຈຖວາຍທານ, ບໍ່ໄດ້ຖວາຍແຄ່ອົງດຽວໃດ໋. ໃນທາງພະສາສະໜານີ້ ການຖວາຍທານນີ້ ເພິ່ນບອກວ່າ ຄັນຈັດວ່າເປັນສັງຄະທານນີ້ ບຸນນັ້ນ ອານິສົງນັ້ນຊິໄດ້ຫຼາຍ. ມື້ອື່ນນີ້ເຮົາມາຖວາຍເປັນສັງຄະທານແກ່ຄະນະສົງໝູ່ໃຫຍ່ ທົ່ວທັງສັງຄະມົນທົນ ມີພະຈັກອົງກະມົນເພິ່ນມາ ກາຍຫ້າຮູບຂຶ້ນໄປ, ກາຍສີ່ອົງຂຶ້ນໄປ, ກາຍຫ້າອົງຂຶ້ນໄປ. ຄັນຫ້າອົງກໍເຮັດສັງຄະກຳໄດ້. ຄືເຮົາຖວາຍທານແກ່ຄະນະສົງໝູ່ໃຫຍ່, ບຸນນີ້ກໍເລີຍຊິໄດ້ແບບເຕັມປ່ຽມ. ແຕ່ວ່າສົງເພິ່ນກໍເລີຍຊິອະນຸຍາດ ບາດນີ້ ອະນຸຍາດຈັ່ງໃດ? ອະນຸຍາດວ່າ ອົງໃດນໍທີ່ຊິໄດ້ຮັບໃນຜ້າກະຖິນຜືນນີ້. ຄຳວ່າຜ້າກະຖິນ ບາດນີ້ ຜ້າກະຖິນນີ້ໝາຍເຖິງວ່າໄຕຈີວອນນີ້ ເຂົາເອີ້ນວ່າຜ້າໄຕ. ມັນຊິມີສາມ, ຄຳວ່າໄຕນີ້ຄືສາມ, ຜ້າສະບົງ, ຜ້າສັງຄາຕິ, ຜ້າຈີວອນ. ເລືອກເອົາຜືນໃດຜືນໜຶ່ງ, ບໍ່ແມ່ນທັງເບິດໃດ໋, ບໍ່ແມ່ນເປັນຜ້າໄຕເບິດທັງໝົດທັງມວນໃດ໋, ຄືເລືອກເອົາຜືນໃດຜືນໜຶ່ງ ແລະກະຕ້ອງການໃນມື້ຫັ້ນ. ດັ່ງນັ້ນແລ້ວ ອອກຕົນຍາດໂຍມ ບາດນີ້ຫາ ຄວນເປັນຜູ້ມີໃຈອັນບໍ່ທໍ້ຖອຍເດີ. ເຮົາຊິຖວາຍທານຈັກກີບກະຢ່າ ຈັກບາດກະຢ່າ ເຮົາກະໄດ້ມາຮ່ວມກັນຄືເກົ່າ. ຮັກກັນໄວ້ຄືຈັ່ງຝົນແສນຫ່າຕົກລົງມາຟາກຟ້າມາໂຮມໂຮງຢູ່ໜອງ. ເໝືອນກັບປະໜຶ່ງວ່າ ການຊິເຮັດ ຊິສ້າງ ຊິທຳອີ່ຫຍັງກະແລ້ວແຕ່ ເງິນນີ້ບໍ່ແມ່ນແຕ່ເຈົ້າພາບຜູ້ດຽວໃດ໋, ກະອາໄສອອກຕົນຍາດໂຍມ ຍາຕິພີ່ນ້ອງທັງຫຼາຍມາຮ່ວມກັນ ກະເລີຍສ້າງຂຶ້ນມາໄດ້, ສ້າງເປັນຖາວອນວັດຖຸ ເປັນກຸຕິ ເປັນວິຫານ ເປັນສິ່ງນັ້ນສິ່ງນີ້ ກະລ້ວນແລ້ວແຕ່ອອກຕົນຍາດໂຍມນີ້ພາກັນໄດ້ເຮັດມາ. ແລ້ວບາດນີ້ ແລ້ວສິ່ງອີກປະການໜຶ່ງ ບາງຄົນຊິເຂົ້າໃຈວ່າ ພະນີ້ຕ້ອງຈຳເປັນຕ້ອງຈຳພັນສານີ້ຫ້າອົງໃດ໋ ຍັງຊິຖວາຍກະຖິນ, ບໍ່ແມ່ນເດີ ບໍ່ແມ່ນ. ບາດນີ້ໃຫ້ທຳຄວາມເຂົ້າໃຈວ່າ ຄຳວ່າຫ້າອົງນີ້ຄືເຮັດສັງຄະກຳໄດ້ທຸກຢ່າງ ແຕ່ວ່າຄູ່ມື້ນີ້ພະນີ້ຫາມາຍາກແລ້ວ ຫາໜ້ອຍ ວັດລະອົງສອງອົງລະ ມີສິດທີ່ຊິໄດ້ຮັບກະຖິນບໍ່? ໄດ້ຮັບຄືກັນ. ເປັນຫຍັງຄືວ່າຈັ່ງຊັ້ນ? ໃນທາງທຳທາງວິໄນເພິ່ນກໍກ່າວໄວ້ຈັ່ງຊັ້ນ ແມ້ອົງດຽວໄດ້ຈຳພັນສາຢູ່ຫັ້ນ ແຕ່ວ່າມີທາຍົກທາຍິກາຜູ້ມີຈິດໃຈອັນສັດທາປະສາທະ ເຫຼື້ອມໃສໃນທາງພະສາສະໜາ ຢາກຖວາຍຜ້າກະຖິນເນຍ ຢາກຖວາຍຜ້າກະຖິນ ອົງນັ້ນກໍສາມາດຮັບໄດ້ ແຕ່ຕ້ອງຈຳກັດວ່າ ພະອົງນັ້ນຕ້ອງຈຳພັນສາໃນເຂດນັ້ນ. ເຊັ່ນວ່າ ຄືຈັ່ງມື້ອື່ນນີ້ ສົມມຸດວ່າວັດປ່າຜານາງຮ້ອງນີ້ ມາຈຳພັນສານີ້ ຈຳພັນສານີ້ປະມານສອງອົງ ແຕ່ວ່າແນ່ນອນຢູ່ແລ້ວບໍ່ຄົບອົງຂອງສົງ ແນ່ນອນຢູ່ແລ້ວນີ້ ບໍ່ຄົບອົງຂອງສົງ ແຕ່ວ່າເພິ່ນກະອາໄສໝູ່ຄະນະ ເຂົາເອີ້ນວ່ານິມົນໝູ່ຄະນະມາເປັນຄະນະປຸລະກະ ມາຮ່ວມເປັນສັງຄະກຳ ມາຮ່ວມເປັນສັງຄະກຳ ແຕ່ວ່າພະທັງຫຼາຍທັງມວນທີ່ມົນມານີ້ ເພິ່ນບໍ່ມີສິດທີ່ຊິໄດ້ຮັບຜ້າກະຖິນ. ບຸກຄົນໃດບາດນີ້ຊິມີສິດໄດ້ຮັບຜ້າກະຖິນ? ຄືໃນສອງອົງນັ້ນແຫຼະທີ່ຢູ່ວັດແຫ່ງນັ້ນ ທີ່ເຮົາໄປຖວາຍ. ຢ່າງເຊັ່ນ ວັດປ່າຜານາງຮ້ອງນີ້ມີສອງອົງ ກໍສະແດງວ່າຕ້ອງອົງໃດອົງໜຶ່ງທີ່ຊິໄດ້ຮັບ. ນອກນັ້ນອົງທີ່ເພິ່ນມາກໍບໍ່ມີສິດໄດ້ຮັບ ເພາະວ່າເພິ່ນບໍ່ໄດ້ຈຳພັນສາຢູ່ໃນອາວາດນັ້ນ ຢູ່ໃນຖິ່ນນັ້ນ. ແຕ່ມົນພະມາທັງຫຼາຍມາເພື່ອຫຍັງ? ມາຮ່ວມເປັນຄະນະປຸລະກະ ຫຼືມາຮ່ວມເປັນສັງຄະກຳ ມາເຮັດສັງຄະກຳ. ໃນທາງພະສາສະໜາເພິ່ນວ່າ ຈັດວ່າເປັນສັງຄະກຳນີ້ຄືຕ້ອງຫ້າອົງຂຶ້ນໄປ ຍັງຊິເຮັດສັງຄະກຳໄດ້ ໄດ້ທຸກຢ່າງເລີຍ. ອອກຕົນຍາດໂຍມ ຍົກເວັ້ນອະພານ ຄັນເຮັດສັງຄະກຳນະ. ດັ່ງນັ້ນແລ້ວ ບັດນີ້ໃຫ້ອອກຕົນຍາດໂຍມນີ້ ພາກັນເຂົ້າອົກເຂົ້າໃຈເດີ ແມ້ວ່າຄັນປີໜ້າ ຫຼືປີຮື ຫຼືປີຕໍ່ໄປກໍຢ່າ ຄັນເຮົາຢາກເຮັດກະຖິນເນຍ ວັດໃດທີ່ມີພະໜຶ່ງອົງ ສອງອົງ ສາມອົງ ສີ່ອົງກໍໄດ້ ກໍສາມາດໄປຖວາຍທານໄດ້ເບິດ. ຈັດວ່າເປັນຖວາຍກະຖິນນີ້ໄດ້ເບິດ ແລະກໍບໍ່ຜິດປະເພນີ ແລະກໍບໍ່ຜິດທຳວິໄນ. ພະພິກຂຸສົງໃນອາວາດນັ້ນ ເພິ່ນກໍຊິມົນພະພິກຂຸຮູບອື່ນຈາກອາວາດອື່ນ ມາເປັນຄະນະປຸລະກະ ໃຫ້ເຮົາທ່ານທັງຫຼາຍໄດ້ເຫັນ. ບາດນີ້ໃຫ້ພາກັນເຂົ້າອົກເຂົ້າໃຈຈັ່ງຊີ້. ບາດນີ້ບາງຄົນພັດຊິສຳຄັນອີກ ສຳຄັນວ່າ ໂອ້ຍ ຜູ້ຂ້ານີ້ບໍ່ມີຫຍັງ ບໍ່ມີເງິນມີທອງມີຄຳອີ່ຫຍັງມາກມາຍ ຜູ້ຂ້າຊິເປັນເຈົ້າພາບເຈົ້າສັດທາໄດ້ບໍ່? ທີ່ຈິງນີ້ ຄັນເວົ້າເຖິງກະຖິນໂດຍຫຼັກທຳວິໄນຄັກໆແລ້ວ ກ່ຽວກັບຜ້າໂດຍສະເພາະ, ນອກນັ້ນນີ້ທີ່ເຫັນຕັ້ງຢູ່ນີ້ກໍເປັນຂອງບໍລິວານ. ແຕ່ຫາກວ່າເຮົາຊິເປັນເຈົ້າພາບເຈົ້າສັດທາ ເອົາຜ້າຜືນໜຶ່ງກໍໄດ້ມາຖວາຍເພິ່ນ, ເປັນຜ້າສະບົງກໍໄດ້, ເປັນຜ້າສັງຄະຕິກໍໄດ້, ບໍ່ຈຳເປັນຕ້ອງເປັນໄຕຈີວອນຈັ່ງຊີ້ກໍໄດ້. ຄືໜຶ່ງໃນສາມນັ້ນ ຜ້າຈີວອນ, ຜ້າສັງຄະຕິ, ຜ້າສະບົງ ສາມຜືນນີ້ ຜືນໃດຜືນໜຶ່ງເອົາມາເປັນຜ້າກະຖິນກໍໄດ້, ບໍ່ຈຳເປັນຕ້ອງຄົບໄຕກໍໄດ້. ແລ້ວນອກນັ້ນແຫຼະ ຄັນຢາກມີຈະຕຸປັດໄຈໄທຍະທຳຕ່າງໆ ຢາກມາຮ່ວມກະ ຄັນເປັນງານບຸນງານກະຖິນກະ ໃຫ້ພໍ່ແມ່ຍາດຕິພີ່ນ້ອງທັງຫຼາຍມາຮ່ວມກັນເອົາ, ມາໂຮມກັນເອົາ, ຄົນລະຈັກກີບ ຄົນລະຈັກກີບກໍມາຮ່ວມກັນ. ເງິນທັງຫຼາຍເຫຼົ່ານັ້ນກໍເປັນຂອງສົງ, ສົງກໍຊິໄດ້ເອົາໄປພັດທະນາ, ເອົາໄດ້ໄປແປງ, ເອົາໄດ້ໄປສ້າງຄືເກົ່າ. ດັ່ງນັ້ນໃຫ້ພາກັນເຂົ້າອົກເຂົ້າໃຈໃນເລື່ອງຂອງກະຖິນເດີ, ຊິມີຈັກອົງກໍສາມາດຮັບໄດ້ເບິດ, ວ່າແຕ່ພະທີ່ຢູ່ຈຳພັນສາໃນວັດນັ້ນຮັບ. ຄັນເປັນວັດອື່ນມາຮັບແທນລະບໍ່ໄດ້, ຜິດ, ອັນນີ້ຫາຜິດ. ຕ້ອງເປັນພະໃນວັດນັ້ນເທົ່ານັ້ນ ແລະກະຕ້ອງກ່ຽວກັບຜ້າເທົ່ານັ້ນ, ນອກນັ້ນກໍເປັນຂອງບໍລິວານທັງຫຼາຍທັງມວນ. ບາດນີ້ບາງຄົນກໍເຂົ້າອົກເຂົ້າໃຈອີກວ່າ ຕ້ອງເປັນຄົນທີ່ມີອາຍຸຫຼາຍຖວາຍທານ. ຢ່າໄປເວົ້າຈັ່ງຊັ້ນ. ນາງວິສາຂາ ເພິ່ນແຮ່ງຖວາຍທານຕັ້ງແຕ່ນ້ອຍ ຈົນມີອາຍຸຍືນຍາວຈົນຮອດ 120 ປີ 120 ປີພຸ້ນໃດ໋, ບໍ່ກ່ຽວກັບອາຍຸໃດ. ຄັນຂຶ້ນຊື່ວ່າເຮັດບຸນເຮັດທານນີ້ ແມ້ເຮົາຊິຕາຍກໍຢ່າ, ຄັນແມ່ນວ່າແມ່ເຮົາຊິຕາຍ ໂອ້ຍ ໂລກມະນຸດເຮົານີ້ ມັນໜ້າເບື່ອໃນສັງຂານຮ່າງກາຍ ມີແຕ່ຄວາມບູດຄວາມເນົ່າ ມີແຕ່ຄວາມໂລບ ຄວາມໂກດ ຄວາມຫຼົງ ຢູ່ນຳກັນນີ້. ຄັນວ່າແມ່ນຕາຍອີ່ຫຼີກໍຟ້າວຕາຍໄປເອົາບຸນພຸ້ນ ມັນດີກວ່າຢູ່ທິບພະຍະວິມານອັນໃຫຍ່ຫຼວງ ມີປາສາດອັນເປັນທິບພຸ້ນ ຊິບໍ່ດີກວ່າບໍ່? ຄັນອາດຕະມາວ່າ ບາງຄົນພັດເຊື່ອວ່າ ຄັນເຮັດບຸນກະຖິນຕັ້ງແຕ່ອາຍຸຍັງນ້ອຍ ບໍ່ທັນຮອດ 50 60 ປີ ຊິຕາຍແລ້ວ ບໍ່ແມ່ນໃດ໋ ອອກຕົນຍາດໂຍມ. ຈັກປີກໍຕາຍຄືກັນ ເດັກນ້ອຍເກີດມື້ວານນີ້ ບໍ່ໄດ້ເຮັດບຸນກະຖິນກໍຕາຍຄືເກົ່າ ເປັນຈັ່ງຊັ້ນໃດ໋ ໃຫ້ພາກັນເຂົ້າອົກເຂົ້າໃຈໃດ໋ ໃຫ້ພາກັນເຂົ້າອົກເຂົ້າໃຈ. ແລ້ວບັດນີ້ ບາງຄົນນີ້ ພັດຢາກຮູ້ຈັກອານິສົງຂອງກະຖິນ ບາດນີ້ຟັງເດ້ ບາດນີ້ ຜູ້ໃດໄດ້ມາຮ່ວມບຸນກະຖິນ ຫຼື ໄດ້ກະທຳການຂວນຂວາຍໃນບຸນກະຖິນນັ້ນເນຍ ອານິສົງມັນເປັນຈັ່ງໃດ? ຄັນເວົ້າເຖິງແລ້ວ ໃນພະໄຕປິດົກກໍບໍ່ມີດອກອານິສົງນະ ມີແຕ່ອານິສົງຂອງພະມີຫ້າຢ່າງ ອານິສົງຫ້າ ມາຕິກາແປດ ແຕ່ເວົ້າເຖິງຂອງໂຍມເພິ່ນກໍບໍ່ໄດ້ກ່າວເຖິງ ແຕ່ຫາກວ່າທຽບຄຽງ ທຽບຄຽງຈັ່ງໃດ? ທຽບຄຽງວ່າເຮົາຖວາຍຜ້ານີ້ ແນ່ນອນຢູ່ແລ້ວ ເຮົາຖວາຍຜ້ານີ້ ພະພຸດທະເຈົ້າເພິ່ນບອກວ່າ ຄັນບຸກຄົນໃດໄດ້ຖວາຍຜ້າ ອານິສົງໃນຊາດປັດຈຸບັນຊິມີຈິດໃຈຜ່ອງໃສ ປື້ມປີຕິຍິນດີ ແມ້ຂະນະໃຫ້ທານໃນຂະນະນັ້ນແລ້ວ ຄືມີເຈດຕະນາເປັນສຳຄັນ. ເຈດຕະນາຄືບຸບພະເຈດຕະນາ, ມຸດຈະນະເຈດຕະນາ, ອະປະລະເຈດຕະນາ. ກ່ອນຊິໃຫ້ມີໃຈຍິນດີ, ກຳລັງໃຫ້ມີໃຈເຫຼື້ອມໃສ, ຫຼັງຈາກໃຫ້ແລ້ວ ມີໃຈທີ່ເບີກບານ, ມີຈິດໃຈທີ່ຍິນດີ, ປື້ມປີຕິປາໂມດເກີດຂຶ້ນໃນຕອນນັ້ນແລ້ວ ແລະ ຫຼັງຈາກຊີວິດຄວາມຕາຍໄປແລ້ວ ອານິສົງນີ້ເພິ່ນບອກວ່າ ຄັນແມ່ນວ່າມາເກີດຊາດໃໝ່ ບຸກຄົນນັ້ນນະ ຊິເປັນຄົນທີ່ຮ່າງກາຍອຸດົມສົມບູນ, ບໍ່ພິກົນພິການ, ໜ້າຕາກໍງົດງາມ, ຜິວພັນກໍຜ່ອງໃສ ນັ້ນໃດ໋. ມັນເປັນຈັ່ງຊັ້ນໃດ໋ ການຖວາຍຜ້າ, ຖວາຍຜ້າເນື້ອດີແດ່ນະ ມັນເປັນຈັ່ງຊັ້ນ. ຄືຍ່ອມໄດ້ອານິສົງນັ້ນ ຄືສາມາດທຽບຄຽງເອົາ ຍ້ອນໄປໃນສະໄໝຂອງພະພຸດທະເຈົ້າ ເພິ່ນຊື່ວ່າພະກັດສະປະພຸດທະເຈົ້າ, ພະພຸດທະເຈົ້າອົງທີສາມ. ໃນຊ່ວງນັ້ນຄົນເຮົານີ້ຊິມີອາຍຸ 20,000 ປີ. ມີນາຍຄົນໜຶ່ງເປັນຄົນທຸກຄົນຍາກ, ຄົນຕະກຸນຈັນທານ, ເຂົ້າຊິກິນກໍຍັງບໍ່ມີເລີຍ. ເພິ່ນກໍເລີຍມາທຳງານນຳເສດຖີຜູ້ໜຶ່ງ, ເສດຖີຜູ້ນັ້ນຊື່ວ່າ ສິລິທຳມະເສດຖີ ຄືມາກ່ຽວຫຍ້າໃຫ້ງົວ. ເພິ່ນເລີຍຊື່ວ່າຕິນນະບານ, ຄືນາຍຕິນນະບານນະເປັນຄົນຮັບໃຊ້ຂອງສິລິທຳມະເສດຖີ. ເພິ່ນກໍເຮັດໄປແຫຼະ. ບາດນີ້ເພິ່ນກໍເລີຍຄິດພິຈາລະນາໄດ້ວ່າ ໂອ້ຍ ວ່າຊັ້ນ, ຍ້ອນເຮົາເປັນຄົນທຸກຄົນຍາກນີ້ ມັນເປັນຫຍັງນໍ ວ່າຊັ້ນ, ເຮົາຄືຊິເປັນຄົນທຸກຄົນຍາກແທ້. ກໍເລີຍຄິດໄດ້ ໂອ້ຍ ຍ້ອນເຮົາບໍ່ເຄີຍໃຫ້ທານມາຈັກເທື່ອ. ນີ້ ມັນເປັນຈັ່ງຊັ້ນໃດ໋. ຜູ້ໃດຂີ້ຖີ່ກໍລະວັງໄວ້ເດີ. ຜູ້ໃດບໍ່ເຄີຍໃຫ້ທານຈັກເທື່ອ ແລະ ປາດຖະໜາ ໂອ້ຍ ຜູ້ຂ້າຢາກລວຍເດີ ເປັນຮ້ອຍລ້ານພັນລ້ານ ບໍ່ໄດ້ຄືເກົ່າ. ເພາະວ່າຫຍັງ? ບຸນເຈົ້າບໍ່ເຄີຍເຮັດ. ບຸກຄົນໃດທີ່ຂີ້ຖີ່ນີ້ ບໍ່ເຄີຍໃຫ້ທານຈັກເທື່ອ ກໍຊິເປັນຄົນທຸກຄົນຍາກ. ນາຍຕິນນະບານນີ້ຄືກັນ. ນາຍຕິນນະບານນີ້ເພິ່ນຄິດພິຈາລະນາ ໂອ້ຍ ຍ້ອນເຮົາທຸກເຮົາຍາກນີ້ແຫຼະ ກໍເລີຍຄິດໄດ້ວ່າ ບາດນີ້ເດີ ເຮົາທຳງານໄປ ແມ້ເຮົາໄດ້ພຽງກ້ອນເຂົ້າທີ່ຊິກິນນີ້ ເຮົາຊິເອົາໄປຖວາຍທານ. ເພິ່ນກໍເອົາໄປຖວາຍລະ ຖວາຍທານແກ່ພິກຂຸສົງແດ່ ເອົາໄປຖວາຍທານແກ່ຄົນທຸກຄົນຍາກແດ່ ເລີ່ມໃຫ້ທານຕັ້ງແຕ່ຕອນນັ້ນມາ. ຄືເພິ່ນເຮັດງານພຽງແລກເຂົ້າກັບເຂົ້າເທົ່ານັ້ນ ເປັນຈັ່ງຊັ້ນ. ແລ້ວບັດນີ້ຫັ້ນ ມີມື້ໜຶ່ງ ຊ່ວງນັ້ນເປັນຊ່ວງອອກພັນສາ ສິລິທຳມະເສດຖີເພິ່ນກໍເລີຍເປັນເຈົ້າພາບເຈົ້າສັດທາ ບອກວ່າ ໂອ້ ເຮົາເຮັດບຸນກະຖິນເນາະ. ເພິ່ນວ່າບຸນກະຖິນນີ້ມີອານິສົງໃຫຍ່ຂະໜາດວ່າຊັ້ນ. ບຸນກະຖິນນີ້ມີອານິສົງທີ່ໃຫຍ່ມາກ. ເພິ່ນກໍເລີຍວ່າ ເຮົານີ້ ນາຍຕິນນະບານເພິ່ນວ່າ ເຮົານີ້ເປັນຄົນທຸກຄົນຍາກ ເຮົາຊິເອົາອີ່ຫຍັງວ່າຊັ້ນ ແມ້ແຕ່ເຂົ້າຊິກິນນີ້ເຮົາກໍຍັງບໍ່ມີ ເຮັດຈັ່ງໃດເຮົາຊິໄດ້ຮ່ວມບຸນຮ່ວມກຸສົນນີ້ນຳເພິ່ນ? ເພິ່ນກໍເລີຍຄິດພິຈາລະນາໄດ້ ຄິດໄປຄິດມາກໍຄິດບໍ່ອອກ ແນມໄປຊ້າຍແນມໄປຂວາກໍບໍ່ອອກ ຫຼຽວເບິ່ງແລ້ວ ໂອ້ຍ ເຫັນສົ້ງເຈົ້າຂອງ ກໍເລີຍວ່າ ເອົ້າ ເອົາຈັ່ງຊີ້ຊະ ຄິດໃນໃຈ ຖອດສົ້ງນີ້ອອກໄປ ເອົາໄປຂາຍນຳທ້ອງຕະຫຼາດ ໂດຍທີ່ບໍ່ມີຫຍັງນຸ່ງ. ເພິ່ນກໍເລີຍວ່າ ໂອ້ ເພື່ອປົກປິດຄວາມລະອາຍ ກໍເລີຍເອົາໃບໄມ້ນີ້ມາປິດ ກັນຄວາມອຸຈາດຕາ. ເພິ່ນກໍເອົາສົ້ງເພິ່ນຫັ້ນແຫຼະໄປຂາຍ ເພື່ອຫຍັງ? ເພື່ອຊິໄດ້ເງິນມາຮ່ວມບຸນກະຖິນນຳສິລິທຳມະເສດຖີນີ້. ເພິ່ນກໍຍ່າງໄປຕາມຕະຫຼາດລະ ຄົນໃນຕະຫຼາດພັດຄົນຫຼາຍ ຄົນໃນຕະຫຼາດພັດເຂົາກໍຮ້ອງໂຫ່ແຊວກັນແດ່ ໂອ້ຍ ຜີບ້າ ຜີບ້າ ວ່າຊັ້ນເຂົາວ່າ ທັງຮ້າຍນຳແດ່ ທັງຫົວເລາະແດ່. ເພິ່ນກໍເລີຍບອກວ່າ ຫ້ວຍ ວ່າຊັ້ນ ເຈົ້າ ຄັນພຽງດ່າຂ້ອຍ ເວົ້າໃຫ້ຂ້ອຍ ຫົວເລາະຂ້ອຍໄດ້ແຕ່ພຽງໃນຊາດນີ້ດອກ ຊາດຕໍ່ໄປກໍຊິບໍ່ໄດ້ຫົວໃຫ້ຂ້ອຍແລ້ວ ເພາະວ່າຂ້ອຍຊິເປັນຄົນລວຍ. ນັ້ນ ຄົນທຸກນີ້ມັນຕ່າງກັນເດ້. ຄົນທຸກ ຄົນລວຍໄມ່ກ້າໃຫ້ທານເພາະກົວຍາກຈົນ ແຕ່ບັນດິດຈົນເພາະກົວຍາກຈົນຈຶ່ງຂວນຂວາຍໃນການໃຫ້ທານ. ມັນຕ່າງກັນໃດ໋. ຄົນລວຍນີ້ລວຍກະຢ່າ ແມ້ຊິມີຊັບເປັນຮ້ອຍໂກດພັນໂກດກະຢ່າ ຫຼາຍປານໃດກະຢ່າ ແຕ່ບໍ່ເຄີຍໃຫ້ທານ. ເປັນຫຍັງ? ກໍຊິບໍ່ຢາກທານ ຢ້ານເຈົ້າຂອງທຸກ ຢ້ານເຈົ້າຂອງຍາກ. ແຕ່ວ່າບັນດິດຊົນນີ້ ຄືຜູ້ສະຫຼາດ ມີຄວາມຮູ້ໃນເລື່ອງບຸນເລື່ອງກຸສົນນີ້ ຢ້ານວ່າ ໂອ້ຍ ເຮົາທຸກ ຍ້ອນເຮົາທຸກເຮົາຍາກນີ້ແຫຼະ ເຮົາກໍເລີຍໃຫ້ທານດີກວ່າ ເພື່ອເກີດຊາດໜ້າເທື່ອໃໝ່ ເຮົາຍັງຊິບໍ່ທຸກຈັ່ງຊີ້ອີກ. ຄົນລວຍບໍ່ກ້າໃຫ້ທານ ເພາະກົວຍາກຈົນ, ແຕ່ວ່າບັນດິດຊົນນີ້ ເພາະກົວຍາກຈົນ ຈຶ່ງຂວນຂວາຍໃນການໃຫ້ທານ. ເປັນຈັ່ງຊັ້ນ ເພິ່ນກໍເລີຍຄິດພິຈາລະນາໄດ້ຈັ່ງຊັ້ນແຫຼະ. ບາດນີ້ ຜົນສຸດທ້າຍແລ້ວເພິ່ນເອົາສົ້ງເອົາໄປຂາຍ ກໍມີຜູ້ຊື້ ມີຜູ້ຊື້ເສີຍ ໄດ້ມາຫ້າມ້າສົກ. ບາດນີ້ເມື່ອໄດ້ເງິນມາຫ້າມ້າສົກແລ້ວ ເພິ່ນກໍເລີຍພິຈາລະນາ ເຮົາຊິເຮັດຈັ່ງໃດນໍ ຊິເອົາໄປຮ່ວມບຸນກະຖິນນຳເພິ່ນນີ້ ເຮົາຊິຊື້ຫຍັງນໍ ວ່າຊັ້ນ ໄປຖາມສິລິທຳມະເສດຖີ. ເມື່ອໄປຖາມແລ້ວ ເພິ່ນກໍເລີຍບອກວ່າຍັງຂາດຢູ່. ຂາດຫຍັງ? ຂາດດ້າຍກັບເຂັມ. ກໍເລີຍໄປຊື້ດ້າຍກັບຊື້ເຂັມນະ ຊື້ດ້າຍກັບຊື້ເຂັມ. ຂະໜາດພຽງແຄ່ຊື້ດ້າຍກັບຊື້ເຂັມນີ້ ມາຮ່ວມໃນບຸນກະຖິນນັ້ນ. ບາດນີ້ຂ່າວນີ້ກໍເລີຍແຊ່ຊ່ອງສາທຸການດັງໄປ ຈົນທ້ອງຟ້າດັງກຳປະນາດ ເທວະດາສາທຸການໄປຮອດຫົກຊັ້ນຟ້າພຸ້ນ ບອກວ່າ ໂອ້ຍ ບໍ່ມີຜູ້ໃດຊິສາມາດເຮັດໄດ້ ຍອມປົດສະຫຼະຊຸດເຈົ້າຂອງອອກ ໂດຍທີ່ບໍ່ມີນຸ່ງ ເພື່ອທີ່ຊິເອົາມາຖວາຍທານນີ້ ໃຫ້ແກ່ພິກຂຸສົງອົງຄະເຈົ້າ ໃນການຈັດກະຖິນນີ້ ເພິ່ນວ່າ ບໍ່ມີໃຜເຮັດໃຫ້ໄດ້. ຈົນພະລາຊາມະຫາກະສັດ ເພິ່ນກໍເລີຍຕື່ນຕະໜົກຕົກໃຈວ່າ ເອົ້າ ສຽງອີ່ຫຍັງດັງກຳປະນາດແຊ່ຊ່ອງສາທຸການໃນເທິງສະຫວັນຊັ້ນຟ້າ? ຖາມໄປຖາມມາແລ້ວ ໂອ້ຍ ວ່າຊັ້ນ ມີນາຍຕິນນະບານ ບໍ່ມີຜູ້ໃດເຮັດຄືເພິ່ນໄດ້ ເພິ່ນມາເຮັດເທື່ອນີ້ ເພື່ອວ່າເອົາເງິນເອົາສົ້ງນີ້ໄປຂາຍ ເມື່ອເອົາຂາຍແລ້ວໄດ້ເງິນມາຫ້າມ້າສົກ ແລ້ວໄປຊື້ດ້າຍກັບຊື້ເຂັມ ເພື່ອທີ່ຊິເອົາມາຮ່ວມບຸນ ຫຼື ຮ່ວມທານໃນເລື່ອງຂອງບຸນກະຖິນນີ້ແລ້ວ ວ່າຊັ້ນ. ພະລາຊາໄດ້ຍິນຈັ່ງຊັ້ນ ໂອ້ ຫາຍາກເນາະ ວ່າຊັ້ນ ບຸກຄົນຈັ່ງຊີ້ ເອີ້ນເພິ່ນຂຶ້ນໄປ ໂດຍທີ່ບໍ່ມີຊຸດໄປ ກໍນຸ່ງຜ້າໃບໄມ້ຫັ້ນແຫຼະ ນຸ່ງໃບໄມ້ນີ້ປັດ ກໍຄືກັນຄວາມອຸຈາດຕາ. ເມື່ອໄປຮອດແລ້ວປຶບລະ ໄປຮອດເພິ່ນກໍເລີຍບອກວ່າ ຂ້ອຍນີ້ອະນຸໂມທະນາບຸນນີ້ນຳເຈົ້າໄດ້ບໍ່ ເພິ່ນວ່າ. ເພິ່ນກໍເລີຍບອກວ່າ ໄດ້ ວ່າຊັ້ນ. ເພິ່ນກໍເລີຍອະນຸໂມທະນາສາທຸນຳ. ນີ້ພະລາຊາ ຂະໜາດພະລາຊາຍັງອະນຸໂມທະນາສາທຸນຳບຸນກະຖິນທີ່ເພິ່ນເຮັດເພິ່ນທຳ ນີ້ ທີ່ເພິ່ນເຮັດເພິ່ນທຳໃນເທື່ອນີ້ ຂະໜາດຖວາຍດ້າຍ ຖວາຍເຂັມຊ້ຳເນຍ. ຜົນສຸດທ້າຍແລ້ວ ພະລາຊາກໍເລີຍວ່າ ໂອ້ຍ ເຫັນແກ່ຈິດແກ່ໃຈ ເພິ່ນບອກວ່າຍ້ອນເປັນຄົນທຸກຄົນຍາກ ແຕ່ວ່າຈິດໃຈນີ້ລວຍ ລວຍມະຫາສານ. ແຕ່ຕ່າງກັນກັບຄົນລວຍແຕ່ບໍ່ເຄີຍໃຫ້ທານຈັກເທື່ອ ຂີ້ຖີ່ ຕະໜີ່ຖີ່ໜຽວນີ້ ມັນຕ່າງກັນ. ເພິ່ນກໍເລີຍບອກວ່າ ໂອ້ ບຸກຄົນແບບນີ້ຫາຍາກເນາະ. ຜົນສຸດທ້າຍເພິ່ນກໍເລີຍເອົາຊ້າງ ເອົາມ້າ ເອົາງົວ ເອົາຄວາຍ ເອົາຊັບສິນເງິນທອງ ເອົາໃຫ້ນາຍຕິນນະບານ ກາຍເປັນຄົນລວຍທັນທີ, ຊື່ວ່າຕິນນະບານເສດຖີ ເປັນຕົ້ນມາ. ຫຼັງຈາກນັ້ນແລ້ວເພິ່ນກໍເລີຍຕາຍ ຍ້ອນອານິສົງຂອງການຖວາຍທານບຸນກະຖິນນີ້ແຫຼະ ໄປເກີດໃນສະຫວັນຊັ້ນດາວະດຶງ ມີວິມານສູງ ທິບພະຍະວິມານອັນເປັນແກ້ວ ສູງຢູ່ 5 ໂຍດ, ໂຍດໜຶ່ງມີ 16 ຫຼັກ, ໄລ່ເບິ່ງເອົາຈັກຫຼັກຄວາມສູງ. ໂຍດໜຶ່ງມີ 16 ຫຼັກ, ບາດນີ້ມີ 5 ໂຍດ, ມີທິບພະຍະວິມານນະ ເກີດຢູ່ໃນຫັ້ນ. ແລ້ວບາດນີ້ຫັ້ນ ຕາຍໄປ ເບິດຈາກທິບພະຍະວິມານນັ້ນແລ້ວ ຕາຍອັນເປັນທິບ ແລ້ວກໍໄປເກີດໃນໝ່ອງເກົ່າອີກ. ນັ້ນ ອານິສົງບໍ່ທຳມະດາໃດ໋ ອອກຕົນຍາດໂຍມ. ແຕ່ວ່າບາດນີ້ຄັນທຽບຄຽງວ່າ ຄັນເວົ້າເຖິງເລື່ອງຂອງການທານຖວາຍກະຖິນນີ້ ຫຼວງພໍ່ລືສີລິງດຳເພິ່ນກໍເວົ້າໄວ້ ບຸກຄົນໃດໄດ້ຖວາຍກະຖິນນີ້ ຫຼືໄດ້ເປັນເຈົ້າພາບຫຼັກ ເຈົ້າພາບສັດທານີ້ ໄດ້ມາຮ່ວມບຸນກະຖິນນີ້ ຫຼືໄດ້ກະທຳການຂວນຂວາຍນີ້ ບຸນກຸສົນທັງຫຼາຍນີ້ນີ້ ແມ້ຕາຍໄປ ຊິໄດ້ໄປເກີດໃນສະຫວັນຢູ່ 500 ຊາດ. ຄືຕາຍຈາກສະຫວັນປຶບ ແລ້ວກໍໄປເກີດໃນສະຫວັນອີກ ຈົນຄົບ 500 ຊາດ. ຄຸ້ມຢູ່ໃດ໋ ອອກຕົນຍາດໂຍມ, ຄຸ້ມຢູ່ໃດ໋. ເບິດຈາກນັ້ນແລ້ວ ຕາຍຈາກສະຫວັນແລ້ວ ບຸນກຸສົນນີ້ມັນລົດລົງມາໜ້ອຍໜຶ່ງ ຊິໄດ້ມາເກີດເປັນພະເຈົ້າຈັກກະພັດ. ພະເຈົ້າຈັກກະພັດນີ້ໃຫຍ່ກວ່າພະມະຫາກະສັດໃດ໋. ໄດ້ມາເກີດເປັນພະເຈົ້າຈັກກະພັດອີກ 500 ຊາດ. ເບິດຈາກນັ້ນແລ້ວ ເບິດຈາກຄວາມເປັນພະເຈົ້າຈັກກະພັດແລ້ວ ແລ້ວໄດ້ມາເກີດເປັນພະມະຫາກະສັດອີກ 500 ຊາດ. ເບິດຈາກຄວາມເປັນພະມະຫາກະສັດອີກ 500 ຊາດ ໄດ້ມາເກີດເປັນມະຫາເສດຖີ. ຄຳວ່າມະຫາເສດຖີນີ້ມີຊັບ 80 ໂກດ, ໂກດໜຶ່ງມີ 10 ລ້ານ. ໄລ່ເບິ່ງເອົາ ຈັກແມ່ນຈັກລ້ານນະ. ກໍເບິດອີກ 500 ຊາດ, ຕາຍເກີດ ຕາຍເກີດຢູ່ນີ້ 500 ຊາດ. ເບິດຈາກນັ້ນແລ້ວມາເກີດເປັນອະນຸເສດຖີ ມີຊັບສົມບັດອີກ 40 ໂກດ. ແລ້ວໂດຍສ່ວນມາກແລ້ວ ບຸກຄົນເຫຼົ່ານັ້ນນີ້ໃຊ້ອານິສົງຂອງບຸນກະຖິນນີ້ບໍ່ເບິດ. ເພາະເຫດຫຍັງວ່າຊິພາກັນເຂົ້າສູ່ມັກຜົນນິບພານກ່ອນ? ສະແດງວ່າອານິສົງນີ້ແຮງບໍ່ທຳມະດາ. ດັ່ງນັ້ນແລ້ວນີ້ ເຮົາເບິ່ງໆໄປແລ້ວນີ້ ຄືແມ້ເກີດຊາດໃດກໍໄດ້ເປັນຄົນ. ຄວາມວ່າ ຄຳວ່າຍາກຈົນເຂັນໃຈ, ຄຳວ່າບໍ່ມີ ບໍ່ໄດ້ບັງເກີດມີແກ່ທ່ານໃດ, ມີແຕ່ຄວາມສຸກຄວາມຈະເລີນ. ຄັນເວົ້າໄປແລ້ວ ພັດຊິວ່າຕົວະແມ່ອອກ ຫຼໍ້ໃຫ້ແມ່ອອກຖວາຍທານກະຖິນເດ້. ເພິ່ນພາວ່າມາ ໃຫ້ພາກັນເຂົ້າອົກເຂົ້າໃຈໄດ້. ດັ່ງນັ້ນແລ້ວ ຜູ້ໃດຊິຖວາຍ 40 ພັນ 50 ພັນ ກະຂໍໃຫ້ບຸນກຸສົນທັງຫຼາຍເຫຼົ່ານີ້ກັບໄປເດີ້ ເປັນຮ້ອຍລ້ານພັນລ້ານເດີ້. ໂອ້ຍ ສາທຸ ຄ່ອຍໂພດ ເອົາໃໝ່. ໃຫ້ສາທຸດັງໆ ຢ່າຕີຄ້ອງນຳໄດ້ໄໝ ຢ່າເພີ່ມ. ເອົາໃຫ້ບຸນກຸສົນທັງຫຼາຍທີ່ເຮັດນີ້ເດີ້ ກັບໄປຮ້ອຍລ້ານພັນລ້ານເດີ້. ຄຳວ່າຍາກຈົນເຂັນໃຈ, ຄຳວ່າບໍ່ມີ ຢ່າໄດ້ບັງເກີດມີແກ່ຍາດໂຍມເດີ້. ເອົາ ຕີຄ້ອງໄດ້ແມ່ ຕີຄ້ອງ. ບາດນີ້ນັ້ນເດ. ຄຳວ່າທຸກ ຄຳວ່າຍາກ ແມ້ຄວາມທຸກໃນກາຍ ໃນຈິດ ໃນເນື້ອ ຢ່າໄດ້ບັງເກີດມີຕັ້ງແຕ່ຊາດນີ້ ຈົນເຖິງມັກຜົນນິບພານກັນທຸກທ່ານທຸກຄົນເດີ້. ສາທຸ. ເອົາ ບາດນີ້ຝາກທຳມະ ຝາກທຳມະກັບອອກຕົນຍາດໂຍມອີກແປັບໜຶ່ງກ່ອນ ກ່ອນຊິລົງ. ເຮົາມາງານບຸນກະຖິນບາດນີ້ ເຮົາມາງານບຸນກະຖິນນີ້ ເຮົາຊິເຫັນເປັນຮູບພາບ ເຫັນບໍ່? ຮູບພາບ ຮູບຂີ້ເຂັບ ຮູບອີແຂ້ ຮູບອີ່ຫຍັງອີກແດ່ລະເຮີ ມັດສານຸເນາະ ທາງໄທເຂົາເອີ້ນມັດສານຸ ແລ້ວກະຮູບເຕົ່າ. ບາງຄົນນີ້ບໍ່ເຂົ້າໃຈໄດ໋ ບາງຄົນບໍ່ເຂົ້າໃຈ ເບິ່ງເລິກໆໄປແລ້ວກໍເປັນປິດສະໜາທຳ ອອກຕົນຍາດໂຍມ ເ ປິດສະໜາທຳວ່າຈັ່ງໃດ? ເຮົາມາຮ່ວມບຸນຮ່ວມງານກະຖິນນີ້ ເຮັດຈັ່ງໃດຄືແຝງໄປດ້ວຍປິດສະໜາທຳ? ປິດສະໜາທຳປະການທີໜຶ່ງ ຄືຮູບອີແຂ້ ຮູບອີແຂ້ນີ້ ມີຢູ່ບໍ່ຢູ່ຫະ? ມີ. ເວົ້າຖືກຢູ່ຊັ້ນເນາະ. ຮູບອີແຂ້ນີ້ ປົກກະຕິອີແຂ້ນີ້ ມັນຊິອ້າປາກ ອ້າປາກພ້ອມທີ່ຊິຮັບອາຫານຢູ່ທຸກຢ່າງ ລົງໃນນ້ຳກະກິນໄດ້ ຢູ່ເທິງໂຄກກະກິນໄດ້ ປຽບເໝືອນກັບຄວາມໂລບ. ຄວາມໂລບນີ້ຫັ້ນ ຢ່າໄດ້ບັງເກີດມີແກ່ອອກຕົນຍາດໂຍມຜູ້ຖວາຍທານ ຜູ້ຊິທອດທານກະຖິນ. ເປັນຫຍັງບໍ? ບາງຄົນນີ້ໂລບຫຼາຍ ພາກັນມານັບເງິນຢູ່ກະຫຼອຍເອົາເງິນແດ່ກະມີໃດ໋. ທາງໄທດອກວ່າ ເວົ້າປັນຟັງ ເຫັນໃນຄລິບ ຫຼອຍເອົາເງິນເຊື່ອງໄປແດ່ກະມີ. ຢ່າມີຄວາມໂລບ. ປະການທີສອງ ຄືຫຍັງ? ຄວາມໂກດ ຄືຂີ້ເຂັບ. ຂີ້ເຂັບນີ້ປຽບເໝືອນກັບຄວາມໂກດ ເມື່ອມັນຕອດໃຜປັບເຂົ້າໄປແລ້ວ ໂອ້ຍ ເຈັບ ລາມຂຶ້ນໄປໂລດ ຮອດຈິດຮອດໃຈພຸ້ນ. ບາງຄົນຮອດຢາກຂ້າມັນ. ຄວາມໂກດ ໂກດຈັ່ງໃດບໍ? ເມື່ອມາຮ່ວມບຸນກະຖິນແລ້ວ ພະເພິ່ນເທດດົນກະຢ່າເພິ່ງໂກດເພິ່ນເດີ. ພະເພິ່ນເທດດົນກະ ຫຼື ທາຍົກເພິ່ນພາເວົ້າຜິດກະຢ່າເພິ່ງໂກດເພິ່ນ. ແລະ ປະການສຸດທ້າຍ ຄືຫຍັງ? ຄືນາງມັດສານຸ. ນາງມັດສານຸນີ້ ເມື່ອເຮົາເບິ່ງໄປແລ້ວ ຊິເປັນນາງທີ່ສວຍທີ່ງາມ, ແຕ່ຄັນເບິ່ງໄປເລິກໆແລ້ວ ທາງໃຕ້ພັດເປັນຄືຈັ່ງປາ ຄືຈັ່ງມັນຫຍັງ ເບິ່ງໄປກໍບໍ່ຈັກ. ຄືປຽບຫຍັງ? ຄວາມສວຍຄວາມງາມ ຄືຄວາມຫຼົງ ຄືຄວາມຫຼົງໃນເຮັດ. ບາດນີ້ຫຼົງໃນອີ່ຫຍັງ? ເຮົາມາງານບຸນກະຖິນ ເຮົາຢ່າພາກັນຫຼົງມົວເມົາໃນສິ່ງທີ່ເປັນກາມະຄຸນທັງຫຼາຍ, ໂດຍສະເພາະເຫຼົ້າ, ໂດຍສະເພາະເບຍ. ຢ່າມີເດີມື້ອື່ນ. ເຮັດບຸນກໍໃຫ້ມັນໄດ້ບຸນຄັກໆ. ເຮັດບຸນແລ້ວໃຈວອນແວນຕັ້ງແຕ່ມ່ວນ, ຄົວບຸນແລ້ວເລີຍຊິຖືກບາບຮ້າຍ, ກຳຊິຊ້ຳຕຳເລີງ. ເປັນຫຍັງບໍ ຄືວ່າຈັ່ງຊັ້ນ? ເລີຍຊິຖືກບາບຮ້າຍ, ເຮົາເຂົ້າໃຈວ່າມັນເປັນບຸນ, ແຕ່ທີ່ແທ້ແລ້ວມັນເປັນບາບດ້ວຍຊ້ຳ. ພວກເຫຼົ້າ ພວກເບຍ ພວກຫຼົງລະເລີງຕ່າງໆ ໃນງານຕ່າງໆນີ້ ແທບທີ່ຊິບໍ່ໄດ້ບຸນ, ກັບທີ່ຊິໄດ້ບາບດ້ວຍຊ້ຳ. ແຕ່ໃຫ້ເປັນບຸກຄົນທັງຫຼາຍແລຄືຫຍັງ? ຄືຈັ່ງເຕົ່າ. ເຕົ່ານີ້ເວລາມັນຖືກໄພຕ່າງໆ ມັນຊິຫົດຫົວລົງ, ຫົວກະຫົດລົງ, ຂາກະຫົດລົງ, ຫາງກະຫົດລົງ, ເຫຼືອແຕ່ກະດອງມັນຢູ່. ປຽບເໝືອນຫຍັງ? ຄືການມີສະຕິສຳລວມລະວັງ. ມີສະຕິສຳລວມລະວັງທາງໃດ? ທາງຕາ, ຫູ, ປາກ, ກາຍ, ໃຈ, ດັງນຳ, ລືມ, ທາງໄທເຂົາເອີ້ນວ່າຈະມູກ. ຕາ, ຫູ, ຈະມູກ, ລີ້ນ, ກາຍ, ໃຈ ສຳລວມລະວັງ. ມາວັດມາວາກໍໃຫ້ສຳລວມລະວັງ. ສຳລວມລະວັງທາງໃດ? ທາງຕາ, ຫູ, ຈະມູກ, ລີ້ນ, ກາຍ, ໃຈ. ນີ້ຄືຂໍ້ທຳມະ ຫຼື ປິດສະໜາທຳ ທີ່ອອກຕົນຍາດໂຍມທີ່ຊິໄດ້ຮ່ວມບຸນມື້ອື່ນເດີ. ເອົາເປັນວ່າທຸກທ່ານທຸກຄົນເດີ ອະນຸໂມທະນາກັບທຸກທ່ານທຸກຄົນ. ຜູ້ໃດມີຄຳຖາມກະຍັງຄິດໃນໃຈ, ຄັນຢ້ານເຈົ້າຂອງລືມກະຂຽນໄວ້ເອົາ ແລະ ຍັງມາຖາມພໍ່ແມ່ຄູບາອາຈານເພິ່ນ, ເພິ່ນຊິມີຊ່ວງພັກຜ່ອນຢູ່ ແລະກະຍັງມາຖາມເພິ່ນ. ເພິ່ນພັກຜ່ອນແລ້ວກະ ເພິ່ນກະຊິພາກັນມາໂຕ້ທຳມະກັນ. ດັ່ງນັ້ນ ເຮົາມີຄຳຖາມກະຍັງຖາມໄປ. ດັ່ງນັ້ນ ອາດຕະມາພາບໃນນາມໂຕແທນຂອງຄະນະສົງເດີ ຢາກໃຫ້ທຸກທ່ານທຸກຄົນນີ້ພາກັນເຂົ້າອົກເຂົ້າໃຈ. ຄັນໃຜຢາກເປັນເຈົ້າພາບ, ຄັນໃຜຢາກເປັນເຈົ້າສັດທາ ໄປຖວາຍໄດ້ທຸກວັດເລີຍ. ກໍຄືໃນຊ່ວງຫຼັງຈາກອອກພັນສາ ຄືໄດ້ແຄ່ 1 ເດືອນເທົ່ານັ້ນ. ໂດຍສະເພາະນີ້ວັດທີ່ບໍ່ໄດ້ມີນີ້ກໍ ໂອ້ ເປັນຕາອີ່ຕົນເພິ່ນໄດ໋. ບາງວັດນີ້ບໍ່ເຄີຍມີບຸນກະຖິນຈັກເທື່ອນີ້ ໜຶ່ງອົງກະທອດໄດ້, ສອງອົງກະທອດໄດ້, ສາມອົງກະທອດໄດ້, ມີຈັກອົງກະທອດໄດ້ ວ່າແຕ່ພະຈຳພັນສາໃນອາວາດນັ້ນ. ໃຫ້ພາກັນເຂົ້າອົກເຂົ້າໃຈເດີ ທຸກທ່ານທຸກຄົນ. ປີໜ້າປີຮືກໍໃຫ້ພາກັນເຮັດ, ໂດຍສະເພາະເຈົ້າພາບເຈົ້າສັດທາກໍຢ່າເພິ່ງລືມວັດປ່າຜານາງຮ້ອງເດີ. ປີໜ້າກໍເອົາໃໝ່ອີກ. ເອົາ ອະນຸໂມທະນາກັບທຸກທ່ານທຸກຄົນເດີ ທີ່ໄດ້ພາກັນເຮັດໃນມື້ນີ້. ອາດຕະມາພາບໃນນາມໂຕແທນຂອງຄະນະສົງ ບໍ່ມີສິ່ງອື່ນປະການໃດ ນອກຈາກກ່າວຄຳວ່າອະນຸໂມທະນາບຸນກັບທຸກທ່ານທຸກຄົນ ທີ່ໄດ້ພາກັນຮ່ວມເຮັດ ຮ່ວມທຳ ຮ່ວມສ້າງໃນເທື່ອນີ້. ຂໍບຸນກຸສົນທັງຫຼາຍເຫຼົ່ານີ້ຈົ່ງເປັນຜົນສະທ້ອນຍ້ອນກັບໄປຫາອອກຕົນຍາດໂຍມທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ດ້ວຍຈະຕຸລະພິດທະພອນໄຊທັງສີ່ປະການ ກ່າວຄື ອາຍຸ ວັນນະ ສຸຂະ ພະລະ. ອາຍຸຍືນຍືດຍາວລາວກວ່າໝື່ນ, ວັນນະຊື່ນຜິວຜ່ອງທ້ອງສຸກໃສ, ສຸຂະນັ້ນໃຫ້ເກີດມີທີ່ກາຍໃຈ, ພະລະໃຊ້ພະລັງຫ້າຢ່າງມີທາງກາຍ, ລາບຫຼາກຫຼາຍໄຫຼລິນບໍ່ສິ້ນສຸດ, ຍົດຜ່ອງຜຸດເກີດມີດັ່ງທີ່ໝາຍ, ສັນລະເສີນສຸກເກີດມີທີ່ໃຈກາຍ, ສຸກສະບາຍສຳລານໂດຍທົ່ວກັນທຸກທ່ານທຸກຄົນ. ແມ້ຫາກວ່າທ່ານວາດສະໜາຍັງບົກຜ່ອງ, ຍັງທ່ຽວທ່ອງໃນວັດຕະສົງສານ, ຂໍໃຫ້ບັງເກີດເປັນມົງຄົນຈັກກະວານ, ໄດ້ພົບພານສົມເດັດພະພຸດທະອົງ, ໄດ້ພົບພະປັດເຈກະອົງຜູ້ສູງລ້ຳ, ໄດ້ພົບພະທຳ ແລະກະພະອະລິຍະສົງ, ໄດ້ພົບປາດຜູ້ປີຊາປັນຍາຍົງ, ທັງຊື່ຕົງດ້ວຍສັດຕະຍາ ແລະກະບາລະມີ, ໄດ້ສິ່ງໃດຂໍໃຫ້ໄດ້ສຸຈະລິດ, ທັງຜູ້ຄິດບຸດຍາດທາດທາສີ, ຈົ່ງປາດເປືອງເລື່ອງປັນຍາວິຊາມີ, ຈະເລີນສີສຸກສະຫວັດພິພັດທະນາ, ຂໍໃຫ້ຜົນສິນທານຕາມປົກປັກ, ຂໍໃຫ້ເປັນທີ່ຮັກມະນຸດສາ, ຂໍໃຫ້ເງິນໄຫຼນອງທອງໄຫຼມາ, ສົມດັ່ງພອນທີ່ອາດຕະມາວ່າມາ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີນ. ສາທຸ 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 ອະນຸໂມທາມິ ສາທຸ. ສະແດງທຳໃຫ້ສັດທາຍາດໂຍມໄດ້ຟັງເນາະ.